ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ບໍ່ວ່າທາງຝັ່ງໄທຝັ່ງລາວ ແລະ FC ທຸກທີ່ທຸກບ່ອນທີ່ໄດ້ເຂົ້າມາຕິດຕາມຮັບຊົມຊ່ອງຢູທູບຂອງເຮົາພີ່ນ້ອງ. ມື້ນີ້ພີ່ນ້ອງເປັນມື້ວັນພະຫັດທີ່ເຮົາຢາກຈະອັບເດດຄລິບໃຫ້ແກ່ທ່ານຜູ້ຊົມໄດ້ເບິ່ງໄດ້ເຫັນ ກໍຄືຄລິບການເຮົາບລັອກສັ້ນຫັ້ນນະ ເຮົາເອົາຂຶ້ນມັນຕົ້ນຢູ່ໃນລົດນີ້ ມັນເປັນລົດຂອງເວັດ ຂອງເຮົາໄປເອົາມັນຕົ້ນຂອງພີ່ນ້ອງຫັ້ນນະ. ນີ້ພີ່ນ້ອງ ໃຫ້ອັນຍາສະກະລອງຕໍ່ແຊນຕິ ໄມ່ດອກ ແຕ່ເຮົາຢາກອັບເດດໃຫ້ແກ່ທ່ານຜູ້ຊົມກໍໄດ້ເຫັນນຳກັນ ພາບບັນຍາກາດຍາມມື້ນີ້ຫັ້ນນະ ກໍຄືເຮົາຂົນມັນຂຶ້ນລົດຫັ້ນນະພີ່ນ້ອງ ເພາະວ່າເຂົາບໍ່ໄດ້ ປົກກະຕິກໍເຂົາຕິດຢູ່ນີ້ເລີຍຫັ້ນນະ ແຕ່ວ່າດຽວນີ້ຫັ້ນເຂົາບໍ່ໄດ້ຕິດ ເຂົາເອົາຂຶ້ນທັງໝົດແລ້ວໄປຕິດຢູ່ລານມັນພີ່ນ້ອງ. ໂອເຄ ມີແຕ່ວ່າຢາກໃຫ້ທ່ານຜູ້ຊົມກໍໄປຕິດຕາມກັນເລີຍພີ່ນ້ອງ. ຂົນມັນຂຶ້ນລົດ. ນີ້ພີ່ນ້ອງ ມີບາງຄົນກະຂົນມັນແບບນີ້ແຫຼະພີ່ນ້ອງ ຂົນມັນເອົາຂຶ້ນລົດຫັ້ນນະ ໃຫ້ມັນເຕັມລົດຕົວນີ້ແຫຼະພີ່ນ້ອງ ແລະ ມີບາງຄົນກະເອົາກະສອບ ເອົາມັນຕົ້ນໃສ່ກະສອບຫັ້ນນະພີ່ນ້ອງ ໂດຍສະເພາະກະຜູ້ທີ່ເອົາມັນຕົ້ນໃສ່ກະສອບນີ້ກະແມ່ນພວກຜູ້ຍິງພີ່ນ້ອງ ພວກຜູ້ຊາຍກະເຂົາແບກມັນໄປຂຶ້ນລົດພີ່ນ້ອງນີ້ນະ ນີ້ຂອງມັນຂອງພີ່ນ້ອງເຂົາຫັ້ນນະ ກໍຄືນ້າບ່າວຂອງເຮົາຫັ້ນນະ. ນີ້ກໍເປັນຜູ້ເຈົ້າຂອງມັນພີ່ນ້ອງເອີຍ ນີ້ເຫັນບໍ່ ພວກຜູ້ຍິງກໍເອົາມັນໃສ່ກະສອບ ພວກຜູ້ຊາຍກໍຂົນມັນຂຶ້ນລົດຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ນີ້ກໍເປັນວິທີຫຼົກມັນຂອງຄົນຊົນເຜົ່າຫັ້ນນະ ຫຼືວ່າຄົນເຂດນອກ ກໍແບບວ່າເຂົາຮ່ວມແຮງຮ່ວມໄມ້ຮ່ວມມືຫັ້ນນະ ແບບນີ້ແຫຼະພີ່ນ້ອງ. ເຂົາບໍ່ໄດ້ເຮັດຜູ້ດຽວຫັ້ນນະ ກໍສົມມຸດວ່າແລ້ວຄອບຄົວນີ້ກໍໄປຊ່ວຍຄອບຄົວໜຶ່ງ ແລ້ວຄອບຄົວໜຶ່ງກໍໄປຊ່ວຍຄອບຄົວໜຶ່ງ ແບບນັ້ນແຫຼະພີ່ນ້ອງ ເຫັນບໍ່? ແບບວ່າໝູນະອິດກົງເຣັງໝູນະບໍ່ ໂອເຄ ເຫັນບໍ່? ນີ້ກໍເປັນລົດບາເກົາ ບາເກົາແມ່ນບໍ່? ນີ້ລົດຂອງຫວຽດນາມຫັ້ນນະ ນີ້ກໍເປັນເຊື້ອສາຍຂອງອ້າຍນ້ອງແຕ້ວຫັ້ນນະພີ່ນ້ອງ ນີ້ເຫັນບໍ່? ກໍບໍ່ຮູ້ວ່າມັນດຽວນີ້ຫັ້ນຈັກໂຕນ ເຮົາບໍ່ຮູ້ຫັ້ນນະພີ່ນ້ອງ ວ່າມັນຂອງເພິ່ນນີ້ກໍບໍ່ຮູ້ວ່າຈັກໂຕນ ບໍ່ ເຮົາຊິອັບໃຫ້ເປັນຫຼັງໃຫ້ພີ່ນ້ອງໄດ້ເຫັນ. ນີ້ກໍເປັນຜູ້ເຈົ້າຂອງມັນ ເທົ່າໃດ? ແມ່ນບໍ່? ມັນຂອງເຈົ້າ ເຂົາຊື້ລາຄາມັນດຽວນີ້ເທົ່າໃດ? ເຈົ້າຂອງ ເຈົ້າຂອງມັນນີ້ກໍເປັນ ເພິ່ນກໍບໍ່ຮູ້ ເພາະວ່າເພິ່ນບໍ່ຖາມພີ່ນ້ອງ ບໍ່ຮູ້ວ່າລາຄາມັນດຽວນີ້ຫັ້ນ ກໍຕາມທີ່ໄດ້ຍິນພີ່ນ້ອງເວົ້າກໍ 1,000 ພີ່ນ້ອງ ແຕ່ດຽວນີ້ກໍຜູ້ທີ່ຫຼົກດຽວນີ້ກໍແມ່ນ 500 ແລ້ວພີ່ນ້ອງ. ເບິ່ງວ່າເຮົາຊິໄປຂົນມັນກ່ອນພີ່ນ້ອງເອີຍ. ງານ ແງນ ເລັກແງນ ໝາກນ້ອຍ ໃສ່ງານ ແງນ ເລະແງນ ມາເລີຍຢູ່ດົງ ຢູ່ຕະມຽນນິກດົງ. ສຳລັບພວກຜູ້ຍິງແມ່ນເຂົາໃຫ້ເອົາມັນເຂົ້າໃສ່ກະສອບພີ່ນ້ອງ ເພາະວ່າພວກເພິ່ນກະບໍ່ມີແຮງເດ້ ແຕ່ຜູ້ຊາຍກະແບກມັນຂຶ້ນລົດຫັ້ນນະ. ນີ້ກະເປັນການແບ່ງວຽກຫັ້ນນະ ສິ່ງໃດທີ່ຜູ້ຊາຍເຮັດໄດ້ກະເປັນຂອງຜູ້ຊາຍ ແຕ່ສິ່ງໃດທີ່ຜູ້ຍິງເຮັດໄດ້ກະແບ່ງໃຫ້ຜູ້ຍິງເຮັດຫັ້ນນະ. ຖ້າຜູ້ຍິງເຮັດຂອງຜູ້ຊາຍກະບາງເທື່ອອາດຈະບໍ່ສາມາດເຮັດໄດ້ ແຕ່ຜູ້ຊາຍກະເຮັດໄດ້ຢູ່ຂອງຜູ້ຍິງ ແຕ່ວ່າມັນ ເຮົາແບ່ງຜ່ອນໜັກຜ່ອນເບົາຫັ້ນນະ. ຖ້າວ່າເຮົາປະໃຫ້ຜູ້ຊາຍເຮັດຜູ້ດຽວກະມັນແລ້ວຊ້າ ຫຼືວ່າເຮົາປະໃຫ້ຜູ້ຍິງເຮັດຜູ້ດຽວມັນແລ້ວຊ້າຄືກັນຫັ້ນແຫຼະພີ່ນ້ອງ. ກະເຮົາກະແບ່ງປັນແບບນີ້ແຫຼະພີ່ນ້ອງ. ກະມີຢູ່ຜູ້ຊາຍເຮັດຊ່ວຍ ແຕ່ວ່າມັນເປັນເດັກນ້ອຍ ຫຼືວ່າສົມມຸດວ່າເຮົາເຮັດວຽກສຳເລັດ ກະເຮົາກະເກັບຊ່ອຍຄືກັນ ບໍ່ແມ່ນວ່າແຕ່ແບກຊື່ໆຫັ້ນນະພີ່ນ້ອງ. ນີ້ກະເປັນວິຖີຂອງຊົນເຜົ່ານະ. ມາອັນຊາ ມາດອງພີມຊ່ວຍເຕືອເສືອດີກາ ມາອັນມາພະເອກນີ້ ເລີນເມີນກະນາຍມາກວນແຕ່ກອງອັນ ເລີນເມີນກະນາຍມາກວນຢ່າງ ດອກລະ ດອກລະຕົງອະລະລະມາ ກະນາຍເກີດມາລະມາກວນຢູ່ ອັນນົກກະຈົງກະອັນຕົນໄອລະນີ້ ອັນນົກ ນົກອະ ເອົາບໍ່ລະສອງ ໄອລະບໍ່ ມາເປີດອັນຕົ້ນປະ ນີ້ພີ່ນ້ອງ ເມື່ອຍເລີຍພີ່ນ້ອງ ແບກກັບມັນຫັ້ນນະ ເພາະເຂົາໃສ່ກະສອບມັນເຕັມອີ່ຫຼີຫັ້ນນະພີ່ນ້ອງ ເຫັນບໍ່ ນີ້ ຖ້າເຮົາແບກນີ້ມັນໜັກອີ່ຫຼີພີ່ນ້ອງ. ໂອ້ ສຳລັບຜູ້ທີ່ບໍ່ມີແຮງກໍບໍ່ສາມາດເອົາແບກຂຶ້ນໄດ້ແບບນີ້ນະພີ່ນ້ອງ ນີ້. ສະນັ້ນເຮົາຈຶ່ງເອົາຜູ້ຍິງຫັ້ນນະ ກະເອົາມັນໃສ່ກະສອບ ແລະເຮົາເປັນຜູ້ຊາຍກະເອົາຂຶ້ນ ມັນຂຶ້ນລົດຫັ້ນນະ ນີ້ ເຫັນບໍ່ ເພາະວ່າພວກຜູ້ຊາຍກະເຂົາແບ່ງກະ ແບ່ງປັນກະຄືເອົາມັນຂຶ້ນລົດ ພວກຜູ້ຍິງກະເອົາມັນເຂົ້າກະສອບແບບນັ້ນແຫຼະພີ່ນ້ອງ ເຫັນບໍ່. ນີ້ນະ ເປັນຍາມແດດກະລົດສາມາດເຂົ້າໄດ້ຢູ່ໃນໄຮ່ເລີຍພີ່ນ້ອງ. ຖ້າສົມມຸດວ່າລົດບໍ່ສາມາດເຂົ້າໄດ້ຫັ້ນນະພີ່ນ້ອງ ກະມີແຕ່ວ່າທຸກຄົນກະແບກອອກທາງເລີຍພີ່ນ້ອງ. ນີ້ເຫັນບໍ່ ໂອເຄ. ນີ້ພີ່ນ້ອງ ນີ້ກໍເຂົາຂົນມັນເຄິ່ງໜຶ່ງພີ່ນ້ອງ ແລ້ວເຂົາໄປປະຢູ່ແຄມທາງຫັ້ນນະ ເພາະວ່າຖ້າເຮົາຂົນໃຫ້ມັນເຕັມເລີຍກະ ມັນບໍ່ສາມາດທີ່ຈະບັນທຸກໄດ້ຫັ້ນນະພີ່ນ້ອງ ກໍເລີຍເຂົາເອົາເຄິ່ງໜຶ່ງ ແລະເອົາໄປປະຢູ່ແຄມທາງ ແລ້ວໄປເອົາອີກເທື່ອໜຶ່ງຫັ້ນນະພີ່ນ້ອງ. ກະຖ້າສົມມຸດວ່າເພິ່ນຂົນທັງໝົດກະບໍ່ໄດ້ຫັ້ນນະ. ນີ້ກໍຈະເປັນການ ພວກເຮົາກະພັກຖ້າລົດໄປຖອກມັນຢູ່ແຄມທາງພີ່ນ້ອງ ໄປປະມັນຢູ່ແຄມທາງຫັ້ນນະ ເພາະວ່າເຮົາບໍ່ສາມາດໃສ່ມັນເຕັມໄດ້ ເພາະວ່າທາງມັນຍາກຫັ້ນນະ ກໍເລີຍໃສ່ເຄິ່ງໜຶ່ງ ແລ້ວເອົາ ເພິ່ນໄປເອົາອີກເທື່ອທີສອງ ເອົາໝົດເລີຍນະພີ່ນ້ອງ. ນີ້ ເອົາພັກເກັບມັນຊ່ວຍຜູ້ຍິງພີ່ນ້ອງ ເພາະວ່າວຽກເຮົາມັນສຳເລັດແລ້ວພີ່ນ້ອງ ກໍເລີຍເຮົາກໍໄປຊ່ວຍເຂົາກ່ອນ. ນີ້ກໍພວກວຽກຂອງຜູ້ຊາຍກະຍັງ ລົດກະຍັງໄປປະມັນຢູ່. ນີ້ກໍເປັນວຽກຂອງຜູ້ຍິງ ຖ້າເຮົາຢູ່ກໍບໍ່ເປັນຫຍັງ ແຕ່ວ່າເຮົາກະອີ່ຕົນພວກເພິ່ນຫັ້ນນະ ເພາະວ່າວຽກກະແບບວ່າເຮົາເຮັດຊ່ອຍກັນຫັ້ນນະພີ່ນ້ອງ. ບໍ່ວ່າວຽກຜູ້ຍິງ ຫຼືວຽກຜູ້ຊາຍ ກະເຮົາກະຕ້ອງເຮັດຊ່ອຍກັນຫັ້ນນະ. ເຫັນບໍ່? ກູແມ່ມາເກາະ ຄັນໂຕະ ກູແມ່ມາເກາະກລຽງເລິງຕັບ ເດຕຽງກລຽງບໍ່ຕຸໂດອັນທາຍໂດບາອາໂຕ ຫັ້ນກະນະໂຕະ. ເປັນກະ ເມື່ອຍບໍ່? ໂອ້ ໄດ້ ແລ້ວລົກມັນໂຕນີ້ຫັ້ນ ລົກມັນຂອງເຈົ້າອີກບໍ່? ລາຄາເທົ່າໃດກໍຊື້ມັນຢູ່ນີ້? ລາຄາ ເຈົ້າກະ ອັນລະວ່າຈາກໃຫ້ເປລກະລອງໃຫ້ແກ ຈີນດຣຳ ຈີນດຣຳ. ອໍ ລາຄາມັນດຽວນີ້ 900 ພີ່ນ້ອງ 900 ເງິນຫວຽດນາມເດ້ ບໍ່ແມ່ນເງິນກີບ. ອໍເນາະ ມັນລາຄາມັນບໍ່ແພງເນາະ. ແລ້ວບົນດັດຫຼືຂອງກິນເລີ? ໄດ້ ອໍ ດັດເສຍ. ອໍ ແກ້ລະ ຫຼືກະລອງເດ້. ໂອ້ ພີ່ນ້ອງເອີຍ ດຽວນີ້ລາຄາມັນມີແຕ່ 900 ພີ່ນ້ອງ ເຫັນບໍ່? ລາຄາ 900 ນີ້ກະ ໂອ້ ບໍ່ ຖ້າເຮົາເຮັດກະບໍ່ຮູ້ວ່າຊິຫຼຸບຫຼືຊິເລີຍກະບໍ່ຮູ້ແຫຼະພີ່ນ້ອງ. ເມື່ອຍບໍ່? ອາລະ ຄົນຂີ້ຄ້ານ. ອາລະ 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 ບຶນ ໃຊ່ໄໝ? ເຮົາກຳລັງສຳພາດວ່າເມື່ອຍບໍ່ພວກເພິ່ນຫັ້ນນະ. ນີ້ເຫັນບໍ່? ເຫັນບໍ່? ມີແຕ່ຢູ່ຊື່ໆແຫຼະພີ່ນ້ອງ. ນີ້ກະ ບໍ່ຕອບ. ນີ້ກະອີດກົງໄດ໋ພີ່ນ້ອງ ອີດກົງໄດ໋. ແຕ່ພາສາເຮົາເອີ້ນວ່າອີດກົງ. ນີ້ເຈົ້າຂອງ. ນີ້ມາຕອດເລີຍ ຕອດເລີຍ ເຮີນເຍົາ ກິນປັນນະວາຍ ແຍະ ມື້ 10 ບາດ 10 ບາດ ແລ້ວຍັງປັນເຍົາ ໄປ ດ້ວຍຕັດ ບາຣະ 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 ອັນນີ້ຈ້າ ກະນານຕຸໄປ ກະນານຈີມແມ່ ໃສ່ບາຍຫຼັກ ງານຢ່າປ່ຽນເປັນບາປ່ຽນ ດຽວ ສຳເລັດແລ້ວທີ່ເຮົາຂົນມັນຂຶ້ນລົດພີ່ນ້ອງ ສຳລັບຄົນຢູ່ ມັນຢູ່ໄຮ່ນີ້ນະ ຍັງເຮົາເປົ່າອີກມັນໂຕເຮົາປະຢູ່ແຄມທາງຫັ້ນນະພີ່ນ້ອງ ນີ້ ເພື່ອເຮົາໃສ່ຢູ່ໃນນີ້ເລີຍພີ່ນ້ອງ ສຳລັບຢູ່ໄຮ່ນີ້ກະໝົດເລີຍພີ່ນ້ອງ ນີ້ ທຸກຄົນ ນີ້ກະບໍ່ຮູ້ວ່າຈັກໂຕນນີ້ນະ ຢູ່ໃນນີ້ ເຮົາບໍ່ຮູ້ວ່າຈັກໂຕນພີ່ນ້ອງ ແຕ່ຍັງມີອີກ ກະໄຮ່ອັນຢູ່ແຄມທາງເຮົາປະມາໃສ່ລວມກັນເລີຍພີ່ນ້ອງ ເພາະວ່າເຂົາບໍ່ໄດ້ໃສ່ທັງໝົດຫັ້ນນະ ຢ້ານວ່າມັນ ລົດມັນໄປບໍ່ໄດ້ພີ່ນ້ອງ ກະເລີຍເຂົາໃສ່ເຄິ່ງໜຶ່ງຫັ້ນ ສອງເທື່ອເຂົາໄປເອົາຫັ້ນນະພີ່ນ້ອງ ນີ້ ສຳເລັດ. ສະບາຍດີພີ່ນ້ອງ FC ທຸກທ່ານ ຢູ່ກັບຊ່ອງບຸນເຕີມ ບຸນດີຄືເກົ່າເນາະ ມື້ນີ້ເຮົາຈະມາເຮັດວຽກເຮັດງານຊ່ອຍເຫຼືອພີ່ນ້ອງເນາະ ຊົນເຜົ່າກະໂດມັກຈະສາມັກຄີ ແຕ່ວ່າສິ່ງທີ່ເຮົາເຮັດໄປນີ້ກໍສຳເລັດໄປດ້ວຍດີ ແຕ່ວ່າເວລານີ້ເຮົາຈະໄປຖອກເນາະ ເອົາມັນໂຕນີ້ ແລ້ວໄປຖອກ ຖອກແລ້ວ ແລ້ວກໍຈະເອົາຄືນໃໝ່ອີກເນາະ ເພາະວ່າເຂົາປະຢູ່ແຄມທາງ ເຮົາຊິເອົາຄືນໃຫ້ມັນເຕັມລົດນີ້ແຫຼະ ກໍເຕັມລົດແລ້ວ ເຮົາກໍຈະໄປສົ່ງຢູ່ ແບບວ່າເຂົາໃສ່ເທື່ອດຽວມັນບໍ່ໄດ້ພີ່ນ້ອງ ເພາະວ່າມັນໜັກເດ້. ນີ້ກໍເປັນຊ່ອງ ມີຊ່ອງຢູທູບບໍ່? ມີ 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 ມີເນາະ ຊື່ແນວໃດ? ເມຍສຸກສະຫວັນເນາະ ພີ່ນ້ອງຝາກຕິດຕາມ ກົດໄລ ກົດແຊ ກົດຊັບສະໄຄຣ ມີຫົວສັງກອກ ຫົວສັງໄຄກໍໄປສັບຢູ່ຫັ້ນແຫຼະເນາະ. ໃສ່ໃນກະນະໂຕະເນາະ ໃສ່ກະນະ ຕະບອລ ເດີບິກ ເດີບິກ ແລ້ວກໍຈະເດີຈວນນະ ສັ່ງມາໝູເດີ ເປັນມັນຂອງພີ່ນ້ອງ ດຽວນີ້ລາຄາມັນກະ 900 ພີ່ນ້ອງ ຖ້າສົມມຸດວ່າຕອນນັ້ນປີກາຍນີ້ພີ່ນ້ອງ ໂອ້ຍ ເຮົາຄິດຮອດລາຄາຕອນປີກາຍນີ້ພີ່ນ້ອງ ມັນນີ້ລາຄາຕອນປີກາຍກໍ 2000 ນະພີ່ນ້ອງ ຢູ່ນີ້ຫັ້ນນະ ແຕ່ດຽວນີ້ຫັ້ນລົງອີກ 900 ໂອ້ ຈົນທຸກຄົນກໍບໍ່ຢາກເຮັດມັນແລ້ວດຽວນີ້ຫັ້ນນະພີ່ນ້ອງ ເຈັບຫົວ ເຫັນບໍ່ ມັນງາມບໍ່ງາມນີ້ນະພີ່ນ້ອງ ເສຍດາຍລາຄາໂຕມັນ 2000 ນີ້ພີ່ນ້ອງ. ດົງ ເອົາມາ ເອົາງໍແຊລົງໂຕເກຈະໄກ ແມ່ນອີກໃຊ່ ອີກໃຊ່ ມັນປະຕັ້ງມາວັງສາຍເນາະ ມັນໃຫ້ງໍສັ່ງຕິດຕາສັ່ງເລີຍ. ອັນນີ້ນອນຈັງລະສົງຄືລະຫຼືແອນ ລະມຶງຕາອັນມານໍຍົມກະ ມັນເນາະມາກວນຕາ ມ່ວນຫຼາຍພີ່ນ້ອງ ມ່ວນຫຼາຍ ມ່ວນຫຼາຍ. ມາແຖມຫຼາຍຈະເສຍເງົາທັງ ມັນທີ່ເຮົາປະມັນຢູ່ໃນໝູ່ບ້ານພຸ້ນພີ່ນ້ອງ ມັນທີ່ເຮົາປະນະ ເພາະວ່າຢູ່ພຸ້ນມັນມີທາງເດ້ ເຮົາໄປປະຢູ່ພຸ້ນແຫຼະ. ດຽວນີ້ນະ ເຮົາກໍໄປບໍ່ມັນນີ້ນະ ໄປໃສ່ນຳລວມກັນກັບຢູ່ພຸ້ນເລີຍພີ່ນ້ອງ ເຫັນບໍ່? ສາເຫດທີ່ອັນເຂົາເອົາສອງເທື່ອ ເພາະວ່າມັນມີຂ້າມນ້ຳນີ້ພີ່ນ້ອງ ຢ້ານວ່າເຮົາຂ້າມບໍ່ໄດ້ຫັ້ນນະ ຖ້າມັນໜັກເກີນໄປຫັ້ນນະພີ່ນ້ອງ ກໍເລີຍເຂົ້າໄປເອົາສອງເທື່ອແບບນີ້ແຫຼະພີ່ນ້ອງ ນີ້ຫັ້ນນະ ເພາະວ່າເຂົາອັນໄປຂ້າມນ້ຳແຖວນີ້ຫັ້ນນະ. ພາະວ່າຢ້ານມັນມື່ນຈັກໜ້ອຍກໍມັນເກີດອັນຕະລາຍຫັ້ນນະພີ່ນ້ອງເນາະ ກໍເລີຍເພິ່ນກໍໄປເອົາສອງເທື່ອນະພີ່ນ້ອງເອີຍ. ນີ້ມັນມີການທາງນ້ຳເຊໂປນນີ້ນະພີ່ນ້ອງ ກໍເລີຍເພິ່ນເອົາສອງເທື່ອ ເພາະວ່າໃຫ້ມັນທຸກມັນເບົາໆແດ່ ຖ້າມັນທຸກໜັກເກີນກໍຢ້ານວ່າມັນຈະຂ້າມນ້ຳບໍ່ໄດ້ຫັ້ນນະພີ່ນ້ອງ. ກໍເລີຍເຂົາເອົາສອງເທື່ອແບບນີ້ແຫຼະພີ່ນ້ອງເອີຍ ເອົາໄປປະຢູ່ພຸ້ນຫັ້ນນະ. ກ້ອຍເຕີຍຈັກເລີຍ. ຍາກແບບນີ້ແຫຼະພີ່ນ້ອງ ຂ້າມນ້ຳ ຖ້າໃສ່ໜັກເກີນກະຂ້າມນ້ຳບໍ່ໄດ້ແນ່ນອນພີ່ນ້ອງ. ມັນກະເອົາສອງເທື່ອ ໂອ້ຍ ອັນຕະລາຍແທ້ ໂອ້ຍ ໂອ້ຍ ແລະກັນມາ. ບັນຍາກາດຂ້າມນ້ຳເຊໂປນ ນີ້ ຂ້າມທະເລ ຂ້າມນ້ຳເຊໂປນ ເຂົາບັນທຸກມັນພີ່ນ້ອງ ເຫັນບໍ່ ເຕັມໄປດ້ວຍມັນ ແລະເຕັມໄປດ້ວຍພີ່ນ້ອງ ຢາກໄປຂົນມັນຢູ່ພຸ້ນອີກພີ່ນ້ອງເອີຍ. ນີ້ກໍຈະແມ່ນຮອດຈຸດທີ່ເຮົາໄດ້ປະມັນແລ້ວພີ່ນ້ອງ. ນີ້ກໍເປັນມັນທີ່ເຮົາປະ ຢາກເອົາຂຶ້ນລົດຫັ້ນນະ. ນີ້ ກໍບໍ່ຮູ້ວ່າມັນໂຕນີ້ຫັ້ນຈັກໂຕນ ເຮົາກໍບໍ່ຮູ້ ແຕ່ວ່າມັນໂຕນີ້ກັບມັນຢູ່ເທິງລົດນີ້ກະແມ່ນຢູ່ເທິງລົດຫຼາຍກວ່າພີ່ນ້ອງ. ນີ້ ເຫັນບໍ່? ໂອເຄພີ່ນ້ອງ ມີແຕ່ວ່າພີ່ນ້ອງກັບຕິດຕາມອີກ ເຮົາຢາກເອົາຂຶ້ນມາອັນ ບໍ່ຮູ້ວ່າເຕັມບໍ່ລົດອັນນີ້ພີ່ນ້ອງ. Đi làm đi. Đủ mà. ສອງ ສາມ ໂອເຄ ພີ່ນ້ອງເອີຍ ມັນທີ່ເຮົາຄົນໃນວັນນີ້ຫັ້ນນະພີ່ນ້ອງ ມີແຕ່ສ່ຳນັ້ນພີ່ນ້ອງ ບໍ່ເຕັມນະ ນີ້ກໍໜ້ອຍໜຶ່ງຢູ່ທາງຫຼັງນີ້ນະ ມັນບໍ່ເຕັມນະ ແຕ່ຢູ່ທາງໜ້າກໍເຕັມຢູ່ ແຕ່ວ່າທາງຫຼັງນີ້ກໍມັນຍັງອີກ 20 ສອບຈຶ່ງຈະເຕັມຫັ້ນນະພີ່ນ້ອງ ຫຼືວ່າ 30 ກໍປະມານນັ້ນ ແຕ່ວ່າດຽວນີ້ເຮົາບໍ່ຮູ້ວ່າຈັກໂຕນພີ່ນ້ອງ ຢູ່ນັ້ນ ໂອເຄພີ່ນ້ອງ ສຳລັບຄລິບໃນການຂົນມັນ ຫຼືວ່າຊ່ວຍພີ່ນ້ອງກັນນະ ຂົນມັນນີ້ນະ ເຮົາກໍຂໍຈົບສ່ຳນີ້ກ່ອນລະພີ່ນ້ອງ ກໍຄືຄລິບນີ້ກໍເຮົາກໍຈົບສ່ຳນີ້ ມີແຕ່ວ່າເຮົາກໍຢາກກັບບ້ານເມືອເຮືອນ ເພາະວ່າຢາກກັບກິນເຂົ້າຫັ້ນນະ ເພາະວ່າມີພີ່ນ້ອງເຂົາຈັດຕຽມອາຫານໄວ້ຢູ່ໃນເຮືອນແລ້ວພີ່ນ້ອງ ດຽວນີ້ຫັ້ນນະ ກໍເລີຍເຮົາກໍຢາກເມືອກິນເຂົ້າ ເມືອກິນນ້ຳອີ່ຫຍັງນະຢູ່ໃນຫັ້ນ. ມີແຕ່ວ່າຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊ ແລະກົດຕິດຕາມຊ່ອງຢູທູບຂອງເຮົາພີ່ນ້ອງ ເພື່ອຈະບໍ່ພາດຄລິບຕໍ່ໄປພີ່ນ້ອງ ແລະພີ່ນ້ອງກໍຢ່າລືມກົດກະດິ່ງແຈ້ງເຕືອນພີ່ນ້ອງ ເພື່ອພີ່ນ້ອງຈະບໍ່ພາດຄລິບຕໍ່ໄປພີ່ນ້ອງ. ເພາະວ່າຊ່ອງຂອງເຮົາກໍປະສົມປະສານ ມີຫຼາຍສິ່ງຫຼາຍຢ່າງ ບໍ່ວ່າການເດີນປ່າບໍ ຫຼືວ່າການເຮັດວຽກເຮັດງານ ຫຼືວ່າການເດີນຊົນນະບົດພີ່ນ້ອງ. ນີ້ເປັນຊ່ອງຂອງເຮົາຫັ້ນນະພີ່ນ້ອງ. ໂອເຄ ສິ່ງໃດທີ່ຜິດພາດກໍໃຫ້ FC ອະໄພນຳກັນ ບໍ່ວ່າພາສາການເວົ້າມັນບໍ່ຊັດເຈນປານໃດພີ່ນ້ອງ ຫຼືວ່າຫຼາຍສິ່ງຫຼາຍຢ່າງ ບໍ່ວ່າການອັບເດດວິດີໂອບາງທີອາດຈະບໍ່ແຈ້ງປານໃດ ເພາະຍ້ອນສາເຫດວ່າເຮົາກະໃຊ້ກ້ອງໂທລະສັບທີ່ລາຄາມັນບໍ່ແພງປານໃດພີ່ນ້ອງ. ໂອເຄ ລາກ່ອນພີ່ນ້ອງ ເຈີກັນໃໝ່ຄລິບໜ້າພີ່ນ້ອງ. ໂອເຄ ຄຳນຳເຊ. ທຳມາຫາກິນ.